ກະສະບາຍດີທຸກຄົນເນາະ ຄລິບນີ້ເນາະ ເຮົາຊິມາແນະນຳວິທີການສັ່ງຊື້ ຫຼືວ່າລັອກອິນເຂົ້າແອັບອັນນີ້ເນາະທຸກຄົນເນາະ ເຂົາເອີ້ນແອັບ ChatGPT ເນາະທຸກຄົນເນາະ. ສຳລັບໃຜທີ່ແບບມີບັນຫາໃນການສັ່ງຊື້ທາງຮ້ານເຮົາແລ້ວ ຊື້ໄປແລ້ວເຂົ້າລະຫັດບໍ່ໄດ້ເນາະທຸກຄົນເນາະ ກະຊິມາແບບວ່າ ກະຊິມາບົ່ນໃຫ້ເຮົາວ່າ ຮ້ານເຮົາວ່າ ເອົາຂອງບໍ່ດີມາຂາຍ ເອົາຂອງປອມ ກະລັອກອິນບໍ່ໄດ້ ແນວນັ້ນແນວນີ້ເນາະທຸກຄົນເນາະ ກະຊິມາບົ່ນໃສ່ຮ້ານເຮົາວ່າ ເຮົາຕົວະຕົ້ມຫຼອກລວງເນາະທຸກຄົນເນາະ. ແຕ່ຈິງໆແລ້ວມັນບໍ່ແມ່ນເນາະທຸກຄົນເນາະ ເຈົ້າຂອງເຂົ້າບັນຊີບໍ່ເປັນເນາະທຸກຄົນເນາະ ກະຄືເຮົາມີການສົ່ງຂອງແທ້ ແຕ່ບາງຄົນນະເນາະ ເຂົ້າລະຫັດບໍ່ເປັນ ທັງທີ່ເຮົາບອກແລ້ວ ເຮົາອີ່ຫຍັງແລ້ວ ກະຍັງເຂົ້າບໍ່ເປັນ ຍັງເຮັດບໍ່ເປັນເລີຍ. ມີວິດີໂອສອນວິທີການເຂົ້າອີເມວ ເພິ່ນກະໃຫ້ໄປຕັ້ງສີ່ຫ້າສະບັບເນາະທຸກຄົນເນາະ ເຂົ້າໄດ້ທຸກໂຕເລີຍເນາະທຸກຄົນເນາະ. ເວລາເຮົາສົ່ງໄປ ມັນກະຊິມີຄລິບສອນວິທີການເຂົ້າເນາະທຸກຄົນເນາະ ທຸກໆໂຕເລີຍ ທຸກໆອັນເລີຍເນາະ ມີວິດີໂອບອກ ມີໂຕໜັງສືຂຽນແດງເປີເຈີ ເຂົາກະຍັງອ່ານບໍ່ອອກ ເຂົາຍັງບໍ່ເຂົ້າໃຈເນາະທຸກຄົນເນາະ. ອັນນີ້ກະບໍ່ວ່າກັນເນາະທຸກຄົນເນາະ ເພາະວ່າບາງຄົນກະຊິຍັງບໍ່ຄ່ອຍເຂົ້າໃຈເທົ່າໃດເນາະທຸກຄົນເນາະ. ອັນນີ້ເຮົາຊິມາແນະນຳວິທີການເຂົ້າເນາະທຸກຄົນເນາະ ແອັບພຣີມຽມ ແຊັດ ຫຍັງເກາະ ເຂົາເອີ້ນ ChatGPT ພຣີມຽມນີ້ນະທຸກຄົນເນາະ ເປັນແອັບນີ້ນະ. ChatGPT ພຣີມຽມນີ້ ແອັບນີ້ກໍໃສ່ນີ້ເນາະ ນີ້ເນາະ ນີ້ເນາະ ສຳລັບສັ່ງຊື້ໄປເນາະທຸກຄົນເນາະ ເຮົາຈະສົ່ງໃຫ້ທາງອີເມວເນາະທຸກຄົນເນາະ ສົ່ງໃຫ້ທຸກຄົນເລີຍທາງອີເມວເນາະ ຫຼືວ່າສົ່ງຜ່ານອີເມວເນາະທຸກຄົນເນາະ. ແລ້ວກະສົ່ງເປັນ QR code ພ້ອມເນາະທຸກຄົນເນາະ ທາງຮ້ານເນາະ ສົ່ງໄປໃຫ້ທາງໃນຊ່ອງແຊັດເລີຍເນາະ. ສຳລັບຜູ້ທີ່ສັ່ງຊື້ແລ້ວຈະສົ່ງໄປໃຫ້ຊ່ອງແຊັດເລີຍເນາະທຸກຄົນເນາະ ກະຄືຕົວຢ່າງກະຊິປະມານນີ້ເນາະທຸກຄົນເນາະ. ນີ້ເນາະ ມີລູກຄ້າມາສັ່ງຊື້ກັບເຮົາເນາະທຸກຄົນເນາະ ແລ້ວກະລູກຄ້າຊິເຂົ້າຮ້ານບໍ່ໄດ້ ເຂົາກະຊິອາລົມເສຍເນາະ ກະຕ້ອງຂໍໂທດຂໍອະໄພຫຼາຍໆເນາະທຸກຄົນເນາະ ເພາະວ່າເຮົາຍັງບໍ່ໄດ້ເຮັດວິດີໂອອອກມາຫັ້ນນະທຸກຄົນເນາະ. ໂຕທີ່ມັນເປັນແບບນີ້ ໂຕທີ່ຫຍັງເກາະ ເຂົາເອີ້ນ ຈິງໆແລ້ວກໍບໍ່ຈຳເປັນ ບາງຄົນກໍຖ້າເຂົາທີ່ຮູ້ຫັ້ນເນາະທຸກຄົນເນາະ ກໍບໍ່ວ່າກັນເນາະ ກໍບໍ່ຈຳເປັນຕ້ອງບອກກໍໄດ້ເນາະທຸກຄົນເນາະ ເພາະວ່າເຂົາເຄີຍເຮັດນະທຸກຄົນເນາະ ເຂົາກໍເກັ່ງໄດ້ເນາະ ນີ້ເນາະ. ເວົ້າໄປຫຼາຍຊິອອກທະເລເນາະທຸກຄົນເນາະ. ສົມມຸດວ່າຂ້ອຍສົ່ງ QR code ໄປໃຫ້ແລ້ວລຽບຮ້ອຍເນາະທຸກຄົນເນາະ ເນາະ QR code ໄປໃຫ້ແລ້ວລຽບຮ້ອຍ ໃຫ້ທຸກຄົນມາແຄັບ QR code ຂອງໃຜຂອງລາວເນາະທຸກຄົນເນາະ ຫຼືວ່າຊິເອົາລິງໃນອີເມວທີ່ຂ້ອຍສົ່ງໄປໃຫ້ກໍໄດ້ເນາະທຸກຄົນເນາະ ເນາະ ມາແຄັບເອົາ QR code ທີ່ຂ້ອຍສົ່ງໄປໃຫ້ທາງຮ້ານຄ້າເນາະທຸກຄົນເນາະ ທາງ 1X ເນາະທຸກຄົນເນາະ. ກະໄປທີ່ເຟສບຸກກໍໄດ້ ຫຼືວ່າວີແຊັດກໍໄດ້ ຫຼືວ່າລາຍກໍໄດ້ເນາະ. ສ່ວນສຳລັບຂ້ອຍເນາະທຸກຄົນເນາະ ມັກໄປທີ່ລາຍເນາະທຸກຄົນເນາະ. ຂ້ອຍໄປທີ່ລາຍເນາະ ຂ້ອຍກໍຈະມາ ເຂົ້າມາທີ່ຮູບເນາະ ແລ້ວກະສະແກນເລີຍເນາະທຸກຄົນເນາະ. ສະແກນເລີຍກໍຈະເປັນແບບນີ້ເນາະ ນີ້ເນາະ ຈະເປັນລິງແບບນີ້ເລີຍເນາະທຸກຄົນເນາະ. ຂ້ອຍກໍເປີດເຂົ້າໄປລິງເລີຍເນາະ ກໍຈະຂຶ້ນມາແບບນີ້ເນາະທຸກຄົນເນາະ ນີ້ເນາະ. ກໍຈະຂຶ້ນມາລິງປະມານນີ້ເນາະທຸກຄົນເນາະ ນີ້ເນາະ. ໃຫ້ທຸກຄົນມາອ່ານເບິ່ງເນາະທຸກຄົນເນາະ ວິທີການເຮັດເນາະທຸກຄົນເນາະ ນີ້ເນາະ. ຕົວສີແດງໆນີ້ຄືໃຫ້ທຸກຄົນອ່ານເບິ່ງໝົດເລີຍ ວິທີການລັອກອອກລັອກອິນແນວໃດ ຄັນເຮັດບໍ່ເປັນນະທຸກຄົນເນາະ ເນາະ ອ່ານເບິ່ງໝົດເລີຍເນາະ ອ່ານໃຫ້ຈົບເລີຍຈັ່ງລົງເນາະ. ຈິງໆແລ້ວລິງໂຕນີ້ເນາະທຸກຄົນເນາະ ນີ້ເນາະ ນີ້ລິງໂຕນີ້ ລິງໂຕນີ້ນີ້ ວິທີການໃຊ້ງານ ວິທີໃຊ້ງານ ດູກ່ອນໃຊ້ ຟຣີຮອບນີ້ເນາະທຸກຄົນເນາະ. ກົດເຂົ້າໄປນີ້ ນີ້ ຖ້າເຮົາກົດດ້ວຍບຣາວເຊີ ຈະບໍ່ເຫັນ ຈະເປັນໜ້າແບບນີ້ເນາະທຸກຄົນເນາະ. ນີ້ເນາະ ນີ້ເນາະ ເປັນໜ້າແບບນີ້ເລີຍເນາະ ຖ້າເຮົາກົດດ້ວຍບຣາວເຊີເນາະ. ດັ່ງນັ້ນເນາະທຸກຄົນເນາະ ໃຫ້ທຸກຄົນ ຖ້າເຮົາກັອບປີ້ລິງໄປກົດໃສ່ ໄປໃສ່ບຣາວເຊີເຮົາກະບໍ່ໄດ້ຄືເກົ່າເນາະທຸກຄົນເນາະ. ທຸກຄົນຕ້ອງມີແອັບນີ້ເນາະທຸກຄົນເນາະ ແອັບໂຕນີ້ເນາະ. ບາງຄົນກໍຊິມີມາໃນໂຕເຄື່ອງຢູ່ແລ້ວເນາະທຸກຄົນເນາະ. ນີ້ເນາະ ນີ້ແອັບເອກະສານນີ້ເນາະທຸກຄົນເນາະ ນີ້ເນາະ ທຸກຄົນຕ້ອງມີໂຕນີ້ເນາະທຸກຄົນເນາະ. ນີ້ເນາະ ຖ້າຢາກໄດ້ໂຕນີ້ ຖ້າຢາກອ່ານ ຖ້າຢາກເຂົ້າໃຈໂຕນີ້ ໃຫ້ທຸກຄົນ ຖ້າມີແອັບນີ້ຢູ່ແລ້ວເນາະທຸກຄົນເນາະ ພໍສະແກນມາລາຍແລ້ວ ມັນຈະຂຶ້ນແບບນີ້ແມ່ນບໍ່ທຸກຄົນເນາະ. ໃຫ້ທຸກຄົນມາທີ່ໂຕນີ້ເນາະ ສາມເມັດນີ້ເນາະທຸກຄົນເນາະ ຊ້າຍຂວາມືນີ້ເນາະທຸກຄົນເນາະ ແລ້ວກະຄັດລອກລິງເນາະ ໄປທີ່ອັນນີ້ເນາະທຸກຄົນເນາະ ວາງເນາະ ແລ້ວກະກົດໄປເລີຍເນາະ. ກໍຈະຂຶ້ນອີກແບບດຽວກັນແຫຼະທຸກຄົນ ໜ້າດຽວກັນແຫຼະ ແຕ່ວ່າໂຕນີ້ມັນສາມາດຄັດລອກລິງ ແບບລິງທີ່ແບບສາມາດໃຊ້ໄດ້ເນາະທຸກຄົນເນາະ ໄປໃຊ້ໄດ້ເນາະ ໄປເປີດໃນ Google Chrome ຫຼືວ່າບຣາວເຊີຕ່າງໆໄດ້ເນາະທຸກຄົນເນາະ. ນີ້ເນາະ ໂອເຄເນາະທຸກຄົນເນາະ. ອັນນີ້ເຮົາ ຖ້າສົມມຸດວ່າເຮົາຢາກເບິ່ງວິດີໂອເນາະ ເຮົາກໍກົດເບິ່ງໝ່ອງນີ້ເນາະ. ອັນນີ້ບໍ່ໄດ້ເນາະທຸກຄົນເນາະ ແຕ່ປົກກະຕິແລ້ວຂ້ອຍກົດເຂົ້າໝ່ອງໃດທີ່ວ່າມັນເຄີຍໄດ້ ນີ້ເນາະ ເບິ່ງວິດີໂອປົກກະຕິມັນເບິ່ງໄດ້ເນາະ. ນີ້ເນາະ ໄປແກະໄຟລ໌ນີ້ເນາະ ກໍອ່ານເບິ່ງທຸກອັນແຫຼະເນາະ. ນີ້ເນາະ ນີ້ເນາະ ວິທີການເຂົ້າ ວິທີການເຊັກເນາະທຸກຄົນເນາະ. ໃຫ້ທຸກຄົນໄປເອົາ ໄປດາວໂຫຼດ ChatGPT ມາເນາະທຸກຄົນເນາະ. ພໍດາວໂຫຼດ ChatGPT ມາເນາະທຸກຄົນເນາະ ໃຫ້ທຸກຄົນໄດ້ມາແບບນີ້ ໄດ້ໜ້ານີ້ມາແບບນີ້ແລ້ວເນາະທຸກຄົນເນາະ. ອັນນີ້ສຳລັບ Android ເນາະ ທີ່ເຮົາມາເວົ້ານີ້ເນາະ ສຳລັບ Android ເນາະ. ແຕ່ຖ້າເປັນພວກໂນ້ດບຸກອີ່ຫຍັງກໍວ່າກັນເນາະ ແຕ່ວ່າຂ້ອຍມາບອກ Android ເນາະ. ສົມມຸດວ່າຂ້ອຍເອົາອີເມວນີ້ເນາະທຸກຄົນເນາະ ອີເມວທຸກໂຕໃຊ້ໄດ້ທຸກໂຕເນາະທຸກຄົນເນາະ ເພິ່ນວ່າເນາະ. ຖ້າໃຊ້ບໍ່ໄດ້ກໍຕວດເຊັກໄປເລີຍ ທຸກອັນໄດ້ເລີຍເນາະທຸກຄົນເນາະ. ນີ້ເນາະ ສົມມຸດວ່າຂ້ອຍກັອບປີ້ເອົາໂຕນີ້ ລົງຊື່ເຂົ້າໃຊ້ເນາະ ກົດຄຳວ່າລົງຊື່ເຂົ້າໃຊ້ ກໍວາງອີເມວລົງເນາະ ກົດ ແລ້ວກໍໄປເອົາລະຫັດຜ່ານ ລະຫັດຜ່ານເມື່ອກີ້ນີ້ແຫຼະທຸກຄົນເນາະ. ນີ້ເນາະ ລະຫັດຜ່ານນີ້ ລະຫັດຜ່ານຂອງອີເມວນີ້ເນາະ ແລ້ວກໍມາວາງເນາະ ແລ້ວກໍກົດນັ້ນ ນີ້ເນາະ ກໍຊິຂຶ້ນປະມານນີ້ທຸກຄົນເນາະ ຢືນຢັນຕົວຕົນຂອງຄຸນເນາະທຸກຄົນເນາະ. ອັນນີ້ໄປເບິ່ງລະຫັດໝ່ອງໃດ ຖາມວ່າໄປເບິ່ງລະຫັດໝ່ອງໃດ ມາເບິ່ງໂຕນີ້ທຸກຄົນເນາະ. ນີ້ເນາະ ນີ້ມາເບິ່ງໝ່ອງນີ້ເນາະ if need OTP get here ນີ້ເນາະທຸກຄົນເນາະ. ອີເມວໃດກໍເອົາໂຕນັ້ນທຸກຄົນເນາະ ອີເມວໃດກໍເອົາລິງນັ້ນ ຄັດລອກເອົາລິງນັ້ນ ຫຼືວ່າເປີດໄປລິງນັ້ນເນາະທຸກຄົນເນາະ. ເຮົາກໍເປີດໄປເນາະ ສົມມຸດວ່າເຮົາເອົາອີເມວນີ້ ຂອງເຮົາເອົາອີເມວນີ້ເນາະທຸກຄົນເນາະ ເຮົາກໍເປີດໄປລິງນີ້ເນາະ. ອັນນີ້ບໍ່ໄດ້ ເບິ່ງແປັບໜຶ່ງ. ນີ້ເຮົາອອກແຕ່ລາຍແລ້ວບໍ່ນີ້? ອໍ ເຮົາຍັງບໍ່ອອກແຕ່ລາຍເນາະ. ເຮົາຍັງບໍ່ອອກແຕ່ລາຍເນາະທຸກຄົນເນາະ. ນັ້ນແຫຼະ ທີ່ວ່າເຮົາໄປບໍ່ໄດ້ ເພາະວ່າເຮົາຍັງບໍ່ອອກແຕ່ລາຍເນາະທຸກຄົນເນາະ. ນີ້ເນາະ ເຮົາສົມມຸດວ່າເຮົາຊິອອກແຕ່ລາຍ ເຮົາຈ້ຳສາມເມັດນີ້ເນາະ. ໄປທີ່ຄັດລອກລິງເນາະ. ອັນນີ້ເຮົາກົດ ເຮົາເຮັດໃຫ້ເບິ່ງສອງລອບເລີຍເນາະທຸກຄົນເນາະ ກະມານີ້ເນາະ ແລ້ວກະກົດທີ່ອີເມວທີ່ເຮົາເຂົ້າໄປເມື່ອກີ້ນີ້ເນາະ ກົດລິງນີ້ເລີຍເນາະ ນີ້ເນາະ. ຂຶ້ນແບບດຽວ. ແປັບໜຶ່ງເດີທຸກຄົນເດີ ມັນຄືຂຶ້ນແບບດຽວວ່າ. ເອົາໃໝ່. If you need TOP ນີ້ເນາະ. ອັນນີ້ຄືວ່າມັນເອີເຣີ. ໂອເຄທຸກຄົນເນາະ ເມື່ອກີ້ນີ້ເຮົາບອກຜິດເນາະ ນີ້ເນາະ. ສົມມຸດວ່າເຮົາຢູ່ໜ້າລາຍເນາະທຸກຄົນເນາະ ເຮົາສະແກນມາໜ້າລາຍ ເຮົາຊິບອກໃໝ່ເນາະທຸກຄົນເນາະ. ນີ້ເນາະ ດຽວຊິງົງເນາະ ສະແກນມາທີ່ໜ້າລາຍເນາະທຸກຄົນເນາະ ກະຈ້ຳທີ່ລິງເລີຍເນາະ. ພໍຈ້ຳທີ່ລິງມາເນາະທຸກຄົນເນາະ ໃຫ້ທຸກຄົນເລື່ອນມາ ເລື່ອນມາໂຕນີ້ເນາະ ອີເມວທີ່ເຮົາກົດເຂົ້າໄປຫັ້ນແຫຼະ ເມື່ອກີ້ນີ້ຫັ້ນແຫຼະເນາະ. ເຮົາກໍມາເບິ່ງເນາະ ແລ້ວກົດມາທີ່ຈຸດສາມຈຸດນີ້ເນາະທຸກຄົນເນາະ ກົດຄຳວ່າເປີດດ້ວຍບຣາວເຊີເລີ່ມຕົ້ນນີ້ເນາະ ໄປເລີຍເນາະ. ມັນກະຊິເຫັນອີເມວຂອງເຮົາຂຶ້ນມາ ກະກົດຕົກລົງເຂົ້າໄປເລີຍ ອີເມວໃດ ອີເມວໃດກໍໄດ້ເນາະທຸກຄົນເນາະ ກະຊິຂຶ້ນປະມານນີ້ເນາະທຸກຄົນເນາະ. ແລ້ວກະສາມາດເບິ່ງວິທີການໃຊ້ງານໄດ້ເນາະທຸກຄົນເນາະ ນີ້ເນາະ ເບິ່ງ ສົມມຸດວ່າເຮົາຊິເບິ່ງມັນທຸກຄົນເນາະ ເຮົາຊິເບິ່ງໂຕນີ້ເນາະ ເຮົາກົດເຂົ້າໄປໃນນີ້ ລິງມັນກໍຊິຂຶ້ນມາອັດຕະໂນມັດ ເຮົາກໍກັອບປີ້ເອົາໂຕນີ້ເນາະ ກັອບປີ້ເອົາລິງໄປທີ່ກູເກີນໂຄຣມກໍໄດ້ເນາະທຸກຄົນເນາະ. ໄປທີ່ກູເກີນໂຄຣມ ແລ້ວກະເປີດວິດີໂອດູເບິ່ງ. ນີ້ເນາະທຸກຄົນເນາະ ພໍເປີດວິດີໂອ ເຮົາກໍຊິສາມາດເບິ່ງວິດີໂອໄດ້ເນາະ ວິທີການເຮັດນະທຸກຄົນ. ອັນນີ້ແຫຼະທີ່ຂ້ອຍວ່າ ສາມາດ ມັນມີວິດີໂອໃຫ້ເບິ່ງ ມັນຫຍັງໃຫ້ເບິ່ງ ແຕ່ຍັງບໍ່ຮູ້ເຄື່ອງມືໃຊ້ນະທຸກຄົນເນາະ ແຕ່ບາງຄົນບໍ່ຮູ້ເຄື່ອງມືໃຊ້ເນາະ. ນີ້ເນາະ ອັນນີ້ຫາວິດີໂອສຳລັບເຂົາເຮັດມາໃຫ້ເຮົາເບິ່ງເນາະທຸກຄົນເນາະ. ນີ້ເນາະ ນີ້ເນາະ ອັນນີ້ເຮົາສາມາດເບິ່ງໄດ້ເນາະທຸກຄົນເນາະ. ແລະກະອັນນີ້ຂ້ອຍຊິໄປໄວໆເນາະທຸກຄົນເນາະ. ອັນນີ້ຂ້ອຍຊິມາເອົາ TOP ແມ່ນບໍ່ທຸກຄົນເນາະ? ຂ້ອຍຊິມາເອົາ TOP ເມື່ອກີ້ນີ້ອີເມວນີ້ເນາະ ຂ້ອຍໃຊ້ເນາະ ຂ້ອຍກໍກົດໂຕນີ້. ເມື່ອກີ້ນີ້ຂ້ອຍຊິມາເອົາ TOP ຂ້ອຍກົດເລີ່ມຕົ້ນໃໝ່ ມາເອົາ TOP ມາເອົາ TOP ອີເມວນີ້ ອີເມວນີ້ເນາະ ກີ້ນີ້ເນາະ. ກົດຂຶ້ນແບບນີ້ ກັອບປີ້ເອົາລິງ ແລ້ວກໍມາເປີດທີ່ກູເກີນໂຄຣມຄືເກົ່າເນາະທຸກຄົນເນາະ. ນີ້ເນາະ ກໍວາງເນາະ ນີ້ເນາະ ເຮົາກໍເອົາ ມັນກໍຊິຂຶ້ນ TOP ຂອງເຮົາເນາະທຸກຄົນ ແບບນີ້ເນາະ. ເຮົາກໍຄັດລອກເອົາ ແລ້ວກໍມາໃສ່ໂຕນີ້ເນາະທຸກຄົນເນາະ ມາໃສ່ຢືນຢັນຕົວຕົນຂອງທ່ານນີ້ເນາະ. ນີ້ກໍກົດວາງ ແລ້ວກໍກົດນັ້ນເຂົ້າໄປ ມັນກໍຊິເຂົ້າແຊັດ GTP ຂອງເຮົາໄດ້ເນາະທຸກຄົນເນາະ. ໂອເຄເນາະທຸກຄົນເນາະ ຈັ່ງໃດກໍຕາມເນາະ ຄລິບນີ້ກໍໝົດພຽງເທົ່ານີ້ເນາະທຸກຄົນເນາະ ວິທີການເຂົ້າໃສ່ແອັບ ChatGPT Premium ເນາະທຸກຄົນເນາະ ສຳລັບໃຜທີ່ສັ່ງຊື້ຜ່ານທາງຮ້ານຄ້າຂອງເຮົາເນາະ. ຈັ່ງໃດກໍຕາມເນາະ ຖ້າບໍ່ເຂົ້າໃຈໝ່ອງໃດ ຫຼືວ່າສັ່ງຊື້ໄປແລ້ວ ຍັງແບບ ຍັງກັງວົນວ່າຢ້ານເຂົ້າຮ້ານບໍ່ໄດ້ ແນວນັ້ນແນວນີ້ເນາະທຸກຄົນເນາະ ກໍໃຫ້ສອບຖາມມາກ່ອນສັ່ງຊື້ກໍໄດ້ເນາະທຸກຄົນເນາະ. ເພາະວ່າເຮົາເຮັດວິດີໂອແລກນີ້ເນາະ ໂຕນີ້ເປັນວິດີໂອແລກເນາະ ຕັ້ງແຕ່ເຮົາເປີດຮ້ານມາ ເຮົາຍັງບໍ່ໄດ້ເຮັດວິດີໂອສອນກ່ຽວກັບການລັອກອິນລັອກຫຍັງເລີຍ ມີແຕ່ບອກ ແລ້ວກະບອກຫຼາຍຄົນ ເຮົາກະບໍ່ຮູ້ຊິເວົ້າໃຫ້ອ່ານ ເຂົາກໍຍັງບໍ່ເຂົ້າໃຈເນາະ ວິທີການເຮັດເນາະທຸກຄົນເນາະ. ເຮົາກໍເລີຍຈຳເປັນຕ້ອງເຮັດວິດີໂອຂຶ້ນມາເນາະທຸກຄົນເນາະ ChatGPT ຂອງເຮົາເນາະ ຂາຍແທ້ ເຮົາສົ່ງແທ້ເນາະທຸກຄົນເນາະ ເຮົາບໍ່ໄດ້ວ່າຊິເອົາມາຫຼອກລວງເນາະທຸກຄົນເນາະ ຜູ້ໃດເນາະທຸກຄົນເນາະ. ນີ້ເນາະ ChatGPT ຂອງເຮົາເນາະ ລາຄາກໍຊິມີປະມານນີ້ເນາະ. ໂອເຄ ຈັ່ງໃດກໍຕາມເນາະທຸກຄົນເນາະ ຝາກກົດໄລ ກົດ Subscribe ກົດຕິດຕາມເດີ ໃຜທີ່ແບບຢາກສັ່ງຊື້ກໍສັ່ງມາໄດ້ທີ່ຮ້ານຂອງເຮົາເລີຍເນາະທຸກຄົນເນາະ ໃນ 1X ເນາະທຸກຄົນເນາະ CS Store ເນາະທຸກຄົນເນາະ. ນີ້ເນາະ ຮ້ານຂອງເຮົາກໍລັກສະນະຊິເປັນປະມານນີ້ເນາະ 1X ໃຜທີ່ຍັງບໍ່ຈັກວ່າໄປສັ່ງໄປແນວໃດ ໄປແນວໃດ 1X 1X ໄປແນວໃດ ກໍໄປທີ່ແອັບ B7 ຂອງຕົວເອງເນາະທຸກຄົນເນາະ ແລ້ວກໍມາທີ່ໜ້າຮ້ານຊື້ຂາຍອອນລາຍນີ້ແຫຼະທຸກຄົນເນາະ. ຊື້ຂາຍອອນລາຍກໍເຂົ້າສູ່ລະບົບ ກໍຄົ້ນຫາ ລອງພິມຫາວ່າ CS Store CS ຊື່ໆ ເນາະ ມຶງນີ້ເນາະ CS ຊື່ໆ ກໍເຫັນເລີຍເນາະທຸກຄົນເນາະ. ຮ້ານຂອງເຮົາຊິເປັນປະມານນີ້ເນາະ CS Store ນີ້ເນາະ ສັນຍະລັກຮ້ານຂອງເຮົາຊິເປັນຮູບດາວເນາະທຸກຄົນ ແລ້ວກໍຮູບອັນ ແບບຄ້າຍໆເກມນີ້ແຫຼະທຸກຄົນເນາະ. ໂອເຄເນາະ ກໍຮ້ານເຮົາກໍຊິເປັນປະມານນີ້ເນາະ ສ່ວນຫຼາຍເຮົາຊິອອນຊ່ວງປະມານກາງຄືນເນາະທຸກຄົນເນາະ ເພາະວ່າລູກຄ້າຊິເຂົ້າຫຼາຍຊ່ວງກາງຄືນເນາະ ເຮົາຊິຢູ່ຕະຫຼອດ ແຕ່ບາງມື້ເຮົາກໍຊິຫຼັບ ເຜີຫຼັບໄປເນາະ ຊ່ວງກາງຄືນຫັ້ນເນາະ. ກໍຈັ່ງໃດກໍຕາມເນາະ ຖ້າສັ່ງມາແລ້ວຂອງຂອງເຮົາແບບວ່າຊ້າ ກໍຂໍໂທດຂໍອະໄພຫຼາຍໆເນາະທຸກຄົນ ລາງເທື່ອກໍຫຼັບໄປເລີຍເນາະທຸກຄົນເນາະ ບໍ່ໄດ້ຕອບລູກຄ້າຊ້າເນາະທຸກຄົນເນາະ. ໂອເຄເນາະ ໂອເຄທຸກຄົນເນາະ ຈັ່ງໃດກໍຕາມ ຝາກໄລ ກົດ Subscribe ກົດຕິດຕາມໃຫ້ເດີ ສະບາຍດີ.